ສະຫະພັນກຳມະບານແຂວງຜົ້ງສາລີ ວາງກະຕ່າດອກໄມ້ທີ່ອະນຸສອນສະຖານປະທານໄກສອນ ພົມວິຫານ. ໃນຕອນແລງຂອງວັນທີ 24 ມິຖຸນາ 2025 ນີ້, ທາງສະຫະພັນກຳມະບານແຂວງຜົ້ງສາລີ ໄດ້ນຳເອົາກະຕ່າດອກໄມ້ມາວາງຕໍ່ໜ້າຮູບປັ້ນຫຼໍ່ອະນຸສອນສະຖານປະທານໄກສອນ ພົມວິຫານ ທີ່ສຳນັກງານອົງການປົກຄອງເມືອງບຸນເໜືອ ເນື່ອງໃນໂອກາດດຳເນີນກອງປະຊຸມໃຫຍ່ຄັ້ງທີ 9 ຂອງຄະນະບໍລິຫານງານສະຫະພັນກຳມະບານແຂວງຜົ້ງສາລີ. ການວາງກະຕ່າດອກໄມ້ໃນຄັ້ງນີ້ ນຳໂດຍສະຫາຍ ນາງ ພອນແກ້ວ ຄຸນສົມເຮືອງ ປະທານສະຫະພັນກຳມະບານແຂວງຜົ້ງສາລີ, ພ້ອມດ້ວຍຮອງປະທານຄະນະບໍລິຫານງານສະຫະພັນກຳມະບານແຂວງ, ປະທານສະຫະພັນກຳມະບານເມືອງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ການວາງກະຕ່າດອກໄມ້ຄັ້ງນີ້ແມ່ນເພື່ອສ້າງຂະບວນການເຮັດໃຫ້ການດຳເນີນກອງປະຊຸມໃຫຍ່ຄະນະບໍລິຫານງານສະຫະພັນກຳມະບານແຂວງຄັ້ງທີ 9 ມີເນື້ອໃນເລິກເຊິ່ງ, ມີບັນຍາກາດຟົດຟື້ນດີ ແລະ ເພື່ອສະແດງຄວາມເຄົາລົບຮັກ ຮູ້ບຸນຄຸນຕໍ່ຊື່ສຽງຮຽງນາມ, ຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ ທີ່ໄດ້ອຸທິດຕົນຕະຫຼອດຊີວິດ ເພື່ອພາລະກິດຕໍ່ສູ້ກູ້ຊາດ, ຍາດເອົາເອກະລາດ, ອິດສະຫຼະພາບມາໃຫ້ປະຊາຊົນລາວບັນດາເຜົ່າ, ທັງເປັນຜູ້ໃຫ້ກຳເນີດ, ເອົາໃຈໃສ່ສຶກສາອົບຮົມ, ທະນຸບຳລຸງ, ຝຶກຝົນຫຼໍ່ຫຼອມສະຫະພັນກຳມະບານລາວ ໃຫ້ເຕີບໃຫຍ່ເຂັ້ມແຂງຕະຫຼອດມາ. ທ່ານປະທານໄກສອນ ພົມວິຫານ ແມ່ນວີລະບຸລຸດທີ່ມີຄຸນສົມບັດສິນທຳປະຕິວັດອັນສູງສົ່ງ, ເປັນລູກຜູ້ປະເສີດຂອງປະຊາຊົນບັນດາເຜົ່າ. ເພິ່ນເປັນຜູ້ນຳທີ່ປີຊາສາມາດ, ສະຫຼາດສ່ອງໃສ, ມີວິໄສທັດອັນກວ້າງໄກ, ມີຄວາມສາມາດຄ່ອງແຄ້ວໃນການໝູນໃຊ້ທິດສະດີມາກເລນິນ ແລະ ບັນດາບົດຮຽນອັນປະເສີດຍອດຍິ່ງຂອງມວນມະນຸດຢ່າງປະດິດສ້າງເຂົ້າໃນການນຳພາຊີ້ນຳພາລະກິດປະຕິວັດ ຍາດໄດ້ໄຊຊະນະສະຫງ່າງາມຕະຫຼອດມາ, ປົກປັກຮັກສາ ແລະ ສ້າງສາປະເທດຊາດພັດທະນາກ້າວຂຶ້ນເລື້ອຍໆ.